ສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ໃສກໍແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊແຊນແນວອີກແລ້ວ ພີ່ນ້ອງເອີຍ. ມື້ນີ້ເປີດພາບບັນຍາກາດມາກະຢູ່ທົ່ງໄຮ່ທົ່ງນາເດີ ພີ່ນ້ອງເອີຍ ພາພີ່ພານ້ອງມາເບິ່ງທົ່ງນາເນາະ ພີ່ນ້ອງ ຫຼັງຈາກທີ່ວ່າຝົນຕົກມື້ເຊົ້ານີ້ ຕົກແຮງເຕີບເລີຍ ພີ່ນ້ອງເນາະ ຝົນຕົກຝົນລິນ ແລ້ວກະມາຖ່າຍບັນຍາກາດຍາມແລງໆ ພີ່ນ້ອງເອີຍ ຕາເວັນກຳລັງຊິຕົກປາຍໄມ້ເນາະ ມາເບິ່ງນ້ຳຢູ່ສະນີ້ ພີ່ນ້ອງ ແຕ່ກ່ອນຫັ້ນບໍ່ມີເນາະ ບໍ່ມີນ້ຳ ພີ່ນ້ອງ ນີ້ ກະຖືວ່າຕົກແຮງເຕີບ ພີ່ນ້ອງ ນີ້ບັນຍາກາດ ຕົ້ນໄມ້ກະຊຸ່ມຊື່ນ ພີ່ນ້ອງເນາະ ຫຍ້າຍຸງກະຂຽວ ຝົນຕົກ ຂະໜາດວ່າຕົກມື້ເຊົ້ານີ້ ພີ່ນ້ອງ ມື້ຄືນນີ້ກະຕົກເນາະ ແຕ່ວ່າບໍ່ແຮງ ພີ່ນ້ອງ ເລາະເບິ່ງນ້ຳຢູ່ໄຮ່ຢູ່ນາເດີ ພີ່ນ້ອງ ນີ້ ປຽກຊຸ່ມດີເນາະ ຫຍ້າຍຸງກະຂຽວນີ້ ພີ່ນ້ອງ ພາບບັນຍາກາດ ຕົກແຮງເຕີບ ນ້ຳຈັ່ງຢູ່ສ່ຳນີ້ ພີ່ນ້ອງເນາະ ຄັນບໍ່ແຮງກະນ້ຳບໍ່ຢູ່ສ່ຳນີ້ ພີ່ນ້ອງ ຖ່າຍໃຫ້ເບິ່ງເນາະ ແຖວແຈນານີ້ນ້ຳກະຍັງຄ້າງຢູ່ ກະມີຄວາຍ ພີ່ນ້ອງເນາະ ມີຄວາຍມາກິນຫຍ້າຢູ່ທົ່ງນາ ຕອນນີ້ກະເມກກະບັງຕາເວັນ ພີ່ນ້ອງ ສີມືດໆເນາະ ເພາະວ່າມັນກະ 4 ໂມງ 5 ໂມງແລ້ວ ພີ່ນ້ອງ ຍາມຕອນນີ້ກະເນາະ. ຢູ່ເຂດໃດແດ່ຝົນຕົກກະຄອມເມັນມາໄດ້ເດີ ພີ່ນ້ອງເນາະ ຝົນຕົກມື້ເຊົ້ານີ້ແຫຼະ ມື້ຄືນນີ້ກະຕົກແຕ່ບໍ່ແຮງ ບັນຍາກາດຍາມແລງໆ ພີ່ນ້ອງເອີຍ ຝົນຕົກແລ້ວກະຊຸ່ມຊື່ນເນາະ ງົວຄວາຍກະມີຊີວິດຊີວາ ມີນ້ຳກິນ ພີ່ນ້ອງເອີຍ ຮອດຄົນພີ້ແຫຼະ ພີ່ນ້ອງເນາະ ຄັນຝົນບໍ່ຕົກກະຄົນກະຮ້ອນ ຝົນຕົກມາແລ້ວກະຊຸ່ມເຢັນ ພີ່ນ້ອງ ນີ້ ມັນກະຮ້ອນມາ 4-5 ມື້ແລ້ວ ພີ່ນ້ອງ ຮ້ອນແຮງ ແຖວໄຮ່ນານີ້ນ້ຳອັ່ງ ພີ່ນ້ອງ ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງບັນຍາກາດເນາະ ບ້ານນອກຄອກນາເດີ ພີ່ນ້ອງເອີຍ ຜູ້ໃດມີບັນຍາກາດແບບນີ້ກະຄອມເມັນມາເນາະ ພີ່ນ້ອງ ມີຄວາຍມາກິນຫຍ້າ ດຽວຊິພາໄປເບິ່ງຢູ່ຮ່ອງນະ ພີ່ນ້ອງ ມັນມີຮ່ອງ ຊິມີນ້ຳຫຼືບໍ່ ແຖວແຈນານີ້ມີເບິດ ພີ່ນ້ອງ ແຖວແຈນານີ້ມີເບິດເນາະ. ຝົນຕົກແບບນີ້ກະ ໄຂ່ມົດແດງກະເລີ່ມໄຂ່ແລ້ວ ພີ່ນ້ອງ ຍາມນີ້ເນາະ ໄຂ່ມົດດຳມົດແດງກະເລີ່ມໄຂ່ ເລີ່ມຕຶງ ຝົນຕົກນີ້ກະມີລິດມີເດດເນາະ ພີ່ນ້ອງເນາະ ຄົນເຮົາຫົດ 10-20 ເທື່ອນີ້ ບໍ່ສ່ຳຝົນຕົກເທື່ອໜຶ່ງເດ້ ພີ່ນ້ອງເນາະ ທີ່ວ່າທຳມະຊາດຫັ້ນນະ ມັນຂຽວ ກົກໄມ້ ເປັນຫຍ້າເປັນຍຸງຄືກັນເນາະ ຂຽວຂຶ້ນມາໂລດເນາະ ຂະໜາດວ່າຕົກມື້ເຊົ້ານີ້ແຫຼະ ພີ່ນ້ອງ ມື້ອື່ນມື້ຮືນີ້ຫຍ້ານີ້ຂຽວແລ້ວ ຮ່ອງນີ້ມີນ້ຳເສີຍ ພີ່ນ້ອງ. ຖ້າເລາະເບິ່ງຮ່ອງ ຈັກວ່າອຶ່ງຊິອອກມື້ແລງ ພີ່ນ້ອງເອີຍ ຄັນອຶ່ງອອກນີ້ຊິມາຫາຈັບອຶ່ງ ຈັບອຶ່ງຈັບຂຽດ ພີ່ນ້ອງ ບັນຍາກາດ ພີ່ນ້ອງເອີຍ ເດ ຕາເວັນຊິຕົກປາຍໄມ້ ມີຄວາຍມາກິນຫຍ້າ ກິນຫຍ້າແດ່ ແມ່ປວກແດ່ ຄວາຍກະເນາະ ຝາກ FC ແດ່ເດີ ພີ່ນ້ອງເອີຍ ເຂົ້າມາເບິ່ງ ເຂົ້າມາຊົມ ແລ້ວກະກົດໄລກົດແຊເນາະ ຄອມເມັນເຂົ້າມາໄດ້ ພີ່ນ້ອງ ບັນຍາກາດຍາມແລງໆ ພີ່ນ້ອງ ຖືວ່າແຖວໄຮ່ນານີ້ໂຫງ ພີ່ນ້ອງ ມີນ້ຳຄ້າງເນາະ ຕົກແຮງເຕີບ ຄັນຟ້າຮ້ອງຟ້າແຕກນີ້ ຊິມີຢູ່ອຶ່ງ ພີ່ນ້ອງເອີຍ ທົ່ງໄຮ່ທົ່ງນາ ບັນຍາກາດຍາມແລງໆ ພີ່ນ້ອງ ມາຖ່າຍໃຫ້ເບິ່ງ. ກົກໄມ້ ລະດູການນີ້ກະໃບໄມ້ກະຫຼົ່ນນຳ ປົ່ງນຳພີ່ນ້ອງ ຫຼົ່ນແລ້ວກະປົ່ງ. ນີ້ກົກຫວ້າ ຍອດອ່ອນໆ ພີ່ນ້ອງ ກົກຫວ້ານ້ອຍ. ຍາມເປັນໝາກນີ້ ໝາກບັກໃຫຍ່ໃຫຍ່ພີ່ນ້ອງ ກົກຫວ້າກົກເນາະ ໜ່ວຍໃຫຍ່ຂະໜາດ. ມີນ້ຳເກືອບເບິດທຸກໄຮ່ເນາະ ນ້ຳຄ້າງ. ຢຽບກ່ອນກະອ່ອນເດີພີ່ນ້ອງ ລົມເນາະ ຂີ້ດິນ. ຖ່າຍໃຫ້ເບິ່ງພີ່ນ້ອງ ຟ້າຫຼັງຝົນເນາະ. ງົວຄວາຍມາກິນກະດີແບບໜຶ່ງພີ່ນ້ອງ ເຮັດໃຫ້ນາງາມເນາະ ມີຂີ້ມັນເດ້ ຂີ້ມັນຍ່ຽວໃສ່ໄຮ່ນານີ້ກະງາມ ເວລາເຮົາດຳນາປູກເຂົ້າ. ດຳນາປູກເຂົ້າໃສ່ກະງາມ. ນ້ຳຢູ່ຮ່ອງມີບໍ່ພີ່ນ້ອງ? ມີນ້ຳຢູ່ຮ່ອງນີ້ກະ ຟັງເບິ່ງມື້ແລງພີ່ນ້ອງເອີຍ ມີກົບມີຂຽດຮ້ອງບໍ່ຈັກ ມີອຶ່ງ ຊິໄດ້ເມືອຫາກິນຫາຢາກຕາມລະດູການພີ່ນ້ອງ. ແຖວນີ້ຊິເປັນປ່າພີ່ນ້ອງ ເຮົາເບິ່ງນ້ຳຢູ່ຮ່ອງນີ້ວ່າມີຫຼືບໍ່. ມີຄືກັນນີ້ພີ່ນ້ອງ ນ້ຳຄ້າງຄືກັນພີ່ນ້ອງເອີຍ. ໂອ້ ລົມຂະໜາດ ຮ່ອງນີ້ປ້ານໄວ້ໃຫ້ປາລົງພີ່ນ້ອງ ຍາມປາລົງ ເກືອບລົ້ມ ລົມຂະໜາດ. ຖ່າຍບັນຍາກາດເຢັນໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງ ບັນຍາກາດຢູ່ປ່າແດ່ ຢູ່ທົ່ງນາແດ່ເນາະ ຖ່າຍຜ່ານມາທົ່ງນາຢູ່ທາງນັ້ນ ທາງນອກນີ້ເປັນປາຍນາພີ່ນ້ອງ ຍັງເປັນປ່າເປັນດອນຢູ່ແຖວນີ້. ປ້ານປີກາຍນີ້ເດ້ພີ່ນ້ອງ ຄັນແຄນີ້ເນາະ. ນ້ຳບ່ອນຫົງບ່ອນບໍ່ ບ່ອນໃດເລິກກໍຊິຫົງເນາະ ກົບຂອງຜູ້ຈັກ ນີ້ຫູກົບພີ່ນ້ອງ ຫູກົບ ຫູກົບ. ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງພີ່ນ້ອງເອີຍ ບັນຍາກາດຫຼັງຈາກຝົນຕົກແລ້ວ ຕອນນີ້ກໍຍັງມືດເນາະ ມືດຄຶ້ມຢູ່. ຢູ່ນີ້ກໍຊິມີໜອງ ໜອງນ້ອຍໆເນາະ ໜອງປາຍນາ. ໂອ້ ມີນ້ຳເສີຍພີ່ນ້ອງ ພີ່ນ້ອງ ນ້ຳຫົງເສີຍ. ຢູ່ໄຮ່ນາຫົງຫຼາຍເນາະ ຢູ່ໄຮ່ນານີ້ຫົງຫຼາຍ. ມີນ້ຳເກືອບທຸກໄຮ່ເນາະ ນ້ຳຄ້າງ. ງົວຄວາຍກິນຫຍ້າ ກິນຫຍ້າກິນຕໍເຟືອງ ນັ້ນນອນແມບນ້ຳເຕັມເທື່ອ. ນີ້ຂີ້ຄວາຍພີ່ນ້ອງ ມັນຂີ້ໃສ່ເປັນຈຸດເປັນຈຸດເນາະ ຫຼາຍຢູ່ໃດ໋ ຂີ້ງົວຂີ້ຄວາຍ. ມີໝາກກະແລັງ ໝາກກະໂລງງົວພີ່ນ້ອງ. ຫຍ້າຢູ່ຄັນນາຍັງຫຼາຍ. ບັນຍາກາດດີຂະໜາດພີ່ນ້ອງເອີຍ ເຢັນ ຝົນຕົກ. ຄວາຍ ເອົາ ສຳລັບຄລິບນີ້ກະ ບ່າວສອນໄຊກະຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເອີຍ. ຝາກກົດໄລກົດແຊ ກົດຕິດຕາມໃຫ້ເນາະ ຊ່ວຍກັນມາເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວສອນໄຊກະມາຖ່າຍບັນຍາກາດຟ້າຫຼັງຝົນ ໃຫ້ FC ໄດ້ເບິ່ງໄດ້ຊົມພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາເນາະ ບັນຍາກາດທຳມະຊາດ. ກະຊິຂໍຈົບໄປສ່ຳນີ້ພີ່ນ້ອງເອີຍ ພົບພໍ້ກັນໃນຄລິບໃໝ່ເນາະ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເນາະ.